ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ບ່າວພອນຊິມາຕອບເມ້ນອ້າຍເພິ່ນເນາະ. ອ້າຍເພິ່ນບອກວ່າ ມຶງໄປມາຈັກປະເທດແລ້ວ ມຶງຈັ່ງກ້າເວົ້າວ່າປະເທດໄທລວຍກວ່າໝູ່ທີ່ສຸດໃນໂລກເນາະ. ຄວາມໝາຍລະດັບໂລກຂອງບ່າວພອນນີ້ ບ່າວພອນມອງວ່າປະເທດໄທນີ້ເນາະ ມີອີ່ຫຍັງ ຫຼືວ່າທຸກສິ່ງທຸກຢ່າງນີ້ ທຽບເທົ່າກັບປະເທດທີ່ເຂົາຈະເລີນເນາະ ນີ້ຄືປະເທດໄທເນາະ. ແຖມຍັງບາງປະເທດນີ້ທີ່ວ່າຈະເລີນແລ້ວກໍຍັງບໍ່ສາມາດເຮັດໄດ້ຄືໄທເນາະ. ບາງປະເທດນີ້ຈະເລີນເນາະ ແຕ່ວ່າລົດຟອກລົດໄຟຫຍັງກໍບໍ່ໄດ້ມີຄືຢູ່ໄທໃດ໋ ພໍ່ແມ່ພີ່ນ້ອງເອີຍ. ລົດໄຟໃຕ້ດອກໃຕ້ດິນກໍບໍ່ແມ່ນວ່າຊິມີທຸກປະເທດໃດ໋ ບາງປະເທດເພິ່ນກໍຍັງບໍ່ມີເນາະ. ຫຼືວ່າທຸກສິ່ງທຸກຢ່າງໃນປະເທດໄທນີ້ ເພິ່ນຈະເລີນ ແລ້ວກໍພັດທະນາ ແລະ ທັນສະໄໝເນາະ ລະດັບໂລກເນາະ. ລະດັບໂລກ ຄຳວ່າລະດັບໂລກນີ້ກໍຄືທຽບເທົ່າກັນໝົດເນາະທຸກຄົນ ໃນມຸມບ່າວພອນຄິດວ່າໄປຊີ້ເນາະ. ປະຊັ້ນວ່າເຂົາຊິບໍ່ເອີ້ນວ່າທຸກສິ່ງທຸກຢ່າງໃນໂລກນີ້ ໂອ້ ມັນລະດັບໂລກເນາະ. ທຸກປະເທດນີ້ ເວລາເຂົາໄປເຫັນຫຍັງງາມໆ ເຂົາກໍໃຊ້ຄຳວ່າລະດັບໂລກເນາະ. ຫຼືວ່າປະເທດໃດທີ່ເຮົາບໍ່ເຄີຍເຫັນນີ້ ເຮົາກໍບໍ່ຈັກວ່າມັນງາມ ຫຼືມັນຂີ້ຮ້າຍສ່ຳໃດເນາະ. ຖາມວ່າບ່າວພອນນີ້ຊິໄດ້ເຫັນປະເທດອື່ນບໍ່? ບ່າວພອນຄົງຊິບໍ່ມີໂອກາດໄດ້ເຫັນເນາະ ແຕ່ວ່າໄດ້ເຫັນປະເທດໄທນີ້ ເທົ່າກັບເປັນບຸນຕາບ່າວພອນແລ້ວເນາະທຸກຄົນ. ໃນໂລກໃບນີ້ເນາະ ມີທັງໝົດ 100 ກວ່າປະເທດເນາະ ແຕ່ວ່າໃນ 100 ກວ່າປະເທດນີ້ ເຮົາບໍ່ມີທາງທີ່ຈະໄດ້ໄປເນາະທຸກຄົນເນາະ. ໃນຊີວິດນີ້ ບ່າວພອນນີ້ໄດ້ມາຢຽບແຜ່ນດິນໄທນີ້ ບ່າວພອນໄດ້ມາເຫັນຄວາມຈະເລີນນີ້ເນາະ ບ່າວພອນກໍພູມໃຈແລ້ວ. ເຊື່ອວ່າຄົນລາວນີ້ ຮ້ອຍທັງຮ້ອຍນີ້ ໄດ້ມາເຫັນປະເທດໄທນີ້ ບໍ່ມີຄົນໃດທີ່ວ່າບໍ່ຕົກໃຈເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວພອນຂໍປະຕິຍານໄດ້ວ່າ ທຸກຄົນມາເຫັນປະເທດໄທແລກໆນີ້ ຕ້ອງຕົກໃຈໝົດທຸກຄົນເນາະ ແລ້ວກໍຕື່ນເຕັ້ນເນາະ ພໍ່ແມ່ພີ່ນ້ອງ. ອັນນີ້ເວົ້າບໍ່ໄດ້ແບບມີອະຄະຕິເນາະ. ແຕ່ລະປະເທດນີ້ມີດີຄົນລະແບບເນາະ. ຢ່າງປະເທດລາວເຮົາ ຄົນໄທເພິ່ນກະບາງຄົນຍັງບໍ່ເຄີຍໄປ ໂອ້ ປະເທດໄທ ເພິ່ນກະຊື່ນຊົມວ່າ ປະເທດລາວທຳມະຊອກທຳມະຊາດຫຼາຍເນາະ. ນີ້ຄືປະຊາຊົນຄົນໄທເພິ່ນຊົມລາວເນາະ. ຄົນລາວຄືກັນນີ້ ມາເຫັນປະເທດໄທ ປາດໂທ້ ທຸກສິ່ງທຸກຢ່າງສະດວກສະບາຍ ຊື້ຄົງຊື້ຂອງສະບາຍ ເປັນລະບຽບຮຽບຮ້ອຍ ຖະໜົນຫົນທາງສະອາດເນາະ ຖະໜົນ 6 7 8 9 10 ເລນ ນີ້ຄືປະເທດໄທເນາະ. ແລ້ວພໍ່ແມ່ພີ່ນ້ອງບາງຄົນກະຍັງບໍ່ເຄີຍເຫັນເນາະ ຄົນລາວນີ້ບາງຄົນກະຍັງບໍ່ເຄີຍເຫັນ ເຂົາກໍຊິມອງວ່າປະເທດໄທນີ້ດ້ອຍເນາະ. ເພາະວ່າບາງຄົນທີ່ຢູ່ໃນເມືອງຫຼວງປະເທດລາວ ເຖິງບໍ່ຈະເລີນເທົ່າໄທກໍຈິງ ແຕ່ເພິ່ນກໍຊິມອງວ່າລາວນີ້ຈະເລີນເນາະ. ແຕ່ມາປຽບທຽບກັນແລ້ວ ມັນກໍສູ້ໄທບໍ່ໄດ້ ອັນນີ້ເຮົາເວົ້າຕາມຄວາມຈິງເນາະ. ແລ້ວກະຄົນໄທບາງຄົນນີ້ຍັງບໍ່ເຄີຍເຫັນລາວ ເຂົາກໍຊິມອງບອກລາວທຳມະຊອກທຳມະຊາດຫຼາຍ ໂອ້ໂຫ ເນາະ ພໍ່ແມ່ພີ່ນ້ອງ ນີ້ແຫຼະ. ແຕ່ຖ້າໄປເຫັນຈິງໆ ຫຼືໄປຢູ່ຈິງໆ ໃນປະເທດລາວຕອນນີ້ກັບປັດຈຸບັນກະ ບໍ່ແມ່ນ ປັດຈຸບັນນີ້ກັບອະດີດນີ້ ມັນກະຊິບໍ່ຄືແຕ່ກ່ອນແລ້ວເນາະ ພໍ່ແມ່ພີ່ນ້ອງ. ເພາະວ່າປ່າມົງປ່າໄມ້ເນາະ ທີ່ມີຕົ້ນໄມ້ໃຫຍ່ໆ ຄືສະໄໝ 10 20 30 ປີກ່ອນໆນີ້ກະບໍ່ຄ່ອຍມີແລ້ວເນາະ ມີສ່ວນໜ້ອຍເນາະ ກະຊິຄືໆກັນກັບໄທແຫຼະ ແຕ່ວ່າປ່າມັນຍັງຫຼາຍຊື່ໆເນາະ ປະເທດລາວນີ້ ປ່າເພິ່ນຍັງຫຼາຍກວ່າປະເທດໄທຊື່ໆ. ແຕ່ວ່າປະເທດໄທປ່າບໍ່ຫຼາຍ ແຕ່ເພິ່ນເລີ່ມປູກປົງປູກປ່າເນາະ ສະຖານທີ່ເພິ່ນບໍ່ມີເມືອງນີ້ ເພິ່ນຊິມີປ່າໄມ້ຫຍັງທີ່ປູກຂຶ້ນມາຫຼາຍໆເນາະ. ປະເທດໄທເພິ່ນກະອະນຸລັກປ່າໄມ້ເນາະ ແຕ່ປະເທດລາວບັດເລີ່ມຕັດໄມ້ທຳລາຍປ່າຫຼາຍເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ມັນກະຄວາມແຕກຕ່າງເນາະ. ບາງຄົນກໍຊິມອງວ່າບ່າວພອນນີ້ເວົ້າເວີ້ວົງການ ໂອ້ຍເນາະ ເຈົ້າບໍ່ເຄີຍເຫັນເນາະ ເຈົ້າໄດ້ມາເຫັນປະເທດໄທນີ້ ຂ້ອຍຊິບອກໃຫ້ ຖ້າໄປໃສນີ້ແບບວ່າບໍ່ລີບບໍ່ເລັ່ງນີ້ເນາະ ຫຼືວ່າຮູ້ຈັກທາງເນາະ ຖ້າຄົນໃດຢູ່ດົນໆແຫຼະເນາະ ຄ່າລົດຄ່າລາງນີ້ໄປບໍ່ຫຼົງບໍ່ລີບນີ້ 20 ບາດໄດ້ນັ່ງທົ່ວປະເທດກໍໄດ້ເນາະ 20 ບາດ 30 ບາດ ເງິນ 100 ນັ່ງທົ່ວປະເທດໄທກໍໄດ້ເດ້. ລົດເມນີ້ລາຄາຖືກໆເນາະ. ຄ່າລົດໂດຍສານຢູ່ປະເທດໄທນີ້ຖືກໃດ໋ ຖືກຫຼາຍເທົ່າກັບບ້ານເຮົາເນາະ. ບ້ານເຮົາມັນລົດໜ້ອຍ ແຕ່ການເດີນທາງກໍຍາກເນາະ. ແຖມອີກຢ່າງໜຶ່ງບາດນີ້ ບາງຄົນຊິມອງວ່າປະເທດໄທນີ້ວຸ່ນວາຍ ຊຶ່ງປະຊາຊົນຄົນໄທເພິ່ນກະ ບາງຄົນເພິ່ນບໍ່ມັກ ເພິ່ນຢູ່ດົນກະອາດຊິວ່າວຸ່ນວາຍເນາະ. ແຕ່ໃນມຸມມອງບ່າວພອນມອງວ່າ ວຸ່ນວາຍແຕ່ບາງພື້ນທີ່ ຫຼືວ່າຕາມຖະໜົນໃຫຍ່ເນາະ. ແຕ່ຄວາມຈິງຖ້າເຮົາເດີນນີ້ເນາະ ຖ້າເຮົາບໍ່ໃຊ້ລົດໃຊ້ລາງ ຫຼືວ່າເຮົາເດີນຫຼິ້ນເດີນຫຍັງນີ້ ຕາມອອກຫ່າງຈາກຖະໜົນແລ້ວ ມັນກໍບໍ່ໄດ້ວຸ່ນວາຍ ແຕ່ປະເທດໄທບໍ່ໄດ້ວຸ່ນວາຍເນາະ ບ່າວພອນວ່າ. ຖ້າແບບວ່າ ຢ່າງເຊັ່ນວ່າຖະໜົນໃຫຍ່ເນາະ ເຮົາເດີນອອກຈາກຖະໜົນໃຫຍ່ໄກເຕີບ ມັນກໍເຜີໆນີ້ໜ້າເດີນໜ້າທ່ຽວພ້ອມ. ເພາະວ່າເປັນຫຍັງ ມີຕຶກມີຫຍັງຫຼາຍກໍຈິງ ເພິ່ນກໍຊິປູກຕົ້ນໝອກຕົ້ນໄມ້ ແຖມຍັງ ຖ້າຍ່າງແບບເບິ່ງວິວເບິ່ງຫຍັງກໍຊິມີຄວາມສຸກໄປແນວໜຶ່ງເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ແຕ່ລະປະເທດມັນກໍບໍ່ຄືກັນ. ເຮົາມາເຫັນປະເທດໄທນີ້ ກໍບອກວ່າລະດັບໂລກ ເພາະວ່າເພິ່ນພັດທະນາແຮງເນາະ ລົດໄຟຟ້າໃຕ້ດົງໃຕ້ດິນເນາະ ລົດໄຟຟ້າຍັງບໍ່ມີຄົນຂັບກໍມີເນາະ. ປະເທດລາວເຮົາມີບໍ່? ກໍຍັງບໍ່ມີ. ແລ້ວກໍຖາມວ່າດ້ອຍປະເທດລາວບໍ່? ບໍ່ແມ່ນດ້ອຍເນາະ ແຕ່ວ່າເຮົາເວົ້າຕາມເຫດຕາມຜົນວ່າອັນໃດມັນດີ ອັນໃດມັນງາມເນາະ. ປະເທດລາວເຮົາກໍງາມແບບໜຶ່ງເນາະ ພໍ່ແມ່ພີ່ນ້ອງ ແມ່ນບໍ່? ບ່າວພອນເວົ້າເນາະ. ນີ້ແຫຼະ ບາງຄົນກໍມີອະຄະຕິເກີນໄປເດ້ ບ່າວພອນວ່າ ໂອ້ເນາະ ມາດ່າບັກບ້ານດົງບ້ານນອກເນາະ. ເນາະ ບ່າວພອນນີ້ກໍບໍ່ເຄີຍເຫັນເນາະ ພໍ່ແມ່ພີ່ນ້ອງ. ສຳລັບບ່າວພອນນີ້ກໍເນາະ ຄົນໄທເພິ່ນກໍຈະເຫັນທຳມະຊາດເນາະທຸກຄົນ. ດຽວບ່າວພອນກັບບ້ານໄປ ບ່າວພອນຊິຖ່າຍໃຫ້ເບິ່ງເນາະ ບ່າວພອນຊິຖ່າຍຖະໜົນຫົນທາງເນາະ ແລ້ວກໍທາງເຂົ້າໝູ່ບ້ານບ່າວພອນນີ້ເປັນແບບໃດເນາະ. ກໍເຮືອນຊານບ້ານຊ່ອງບ່າວພອນນີ້ ຫຼັງນ້ອຍຫຼັງໃຫຍ່ແບບໃດເນາະ. ບ່າວພອນກໍຍັງບໍ່ມີເຮືອນບໍ່ມີຫຍັງເນາະທຸກຄົນເນາະ. ເຮືອນເທົ່າຖຽງນານີ້ບ່າວພອນນະ ເຮືອນບ່າວພອນເທົ່າຖຽງນານີ້ແຫຼະ. ບ່າວພອນກໍກຳລັງເຮັດກຳລັງສ້າງ ກໍຈັກປີໃດແລ້ວພໍ່ແມ່ພີ່ນ້ອງເນາະ. ເງິນຄຳຊ້ຳສອຍມັນກໍຫາຍາກເດ້ເນາະ ຢູ່ລາວກໍຫາເງິນຫາຄຳກໍຍາກເນາະ. ຖ້າຊິເຮັດທຸລະກິດມັນກໍຍາກ ເຮົາບໍ່ມີທຶນ ສອງມາຫົວຄິດເຮົາກໍບໍ່ໄດ້ດີບໍ່ເກັ່ງຂະໜາດນັ້ນ ພໍ່ແມ່ພີ່ນ້ອງ. ນັ້ນແຫຼະ ດຽວບ່າວພອນກັບໄປ ບ່າວພອນກໍຊິຖ່າຍໃຫ້ເບິ່ງ. ໂອ້ ນີ້ຄືບ້ານເກີດເມືອງນອນບ່າວພອນເນາະ. ຖ້າຜູ້ໃດຢາກເຫັນກໍກົດຕິດຕາມໄວ້ ກົດຕິດຕາມບ່າວພອນໄວ້. ບ່າວພອນຊິເມືອຖ່າຍຊີວິດວ່າ ກິດຈະກຳວັນຢູ່ລາວນີ້ເຮັດຫຍັງຢູ່ເນາະ ຫາຢູ່ຫາກິນແບບໃດເນາະ ບ້ານບ່າວພອນເນາະ. ເຊິ່ງກໍຊິແບບລຳບາກເນາະ ພໍ່ແມ່ພີ່ນ້ອງ ຫາຢູ່ຫາກິນກໍຊິລຳບາກ ແຕ່ວ່າມັນກໍມີຄວາມສຸກອີກແບບໜຶ່ງເນາະ. ແຕ່ວ່ານັ້ນແຫຼະ ບ່າວພອນກັບໄປ ບ່າວພອນຊິຖ່າຍໃຫ້ເບິ່ງວ່າ ເນາະ ເປັນຫຍັງບ່າວພອນມາໄທ ບ່າວພອນຈຶ່ງຕົກໃຈຕື່ນເຕັ້ນເນາະ. ກ່ອນອື່ນເຮົາກໍເວົ້າຕາມຄວາມຕົງ ບ່າວພອນກໍເປັນຄົນຈົນເນາະ. ດຽວບ່າວພອນກັບໄປ ບ່າວພອນກໍຊິຖ່າຍເຮືອນ ເຮືອນທີ່ບ່າວພອນກຳລັງເຮັດກຳລັງສ້າງເນາະ. ບ່າວພອນຍັງບໍ່ມີເຮືອນມີຊານ. ສອງມາຖະໜົນຫົນທາງເຂົ້າໝູ່ບ້ານບ່າວພອນ ມັນເປັນແບບໃດເນາະ ມັນທັນສະໄໝຄືໄທບໍ່ເນາະ. ມີທາງຢາງທາງຫຍັງຄືຢູ່ໄທບໍ່ເນາະ. ບ້ານບ່າວພອນຍັງບໍ່ມີເນາະທຸກຄົນ. ແລ້ວກະຖະໜົນລູກລັງກໍຍັງບໍ່ມີ ບ້ານບ່າວພອນ ເປັນແຄ່ທາງເຂົ້າໝູ່ບ້ານຊື່ໆເນາະ. ນີ້ຄືໝູ່ບ້ານບ່າວພອນຢູ່ເນາະ. ນັ້ນແຫຼະ ແຕ່ຖາມວ່າມີໄຟຟ້າບໍ່? ມີເນາະ ມີໄຟຟ້າເນາະ. ໄຟຟ້າກໍເພິ່ງມີມາສັກພັກໜຶ່ງເນາະທຸກຄົນ. ແຕ່ວ່າບໍ່ໄດ້ແມ່ນວ່າເກີດມາແລ້ວບ່າວພອນຊິເຫັນໂລດໃດ໋ ໄຟຟ້າກໍບໍ່ແມ່ນໄດ໋ເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ດຽວບ່າວພອນກັບບ້ານນີ້ ບ່າວພອນຊິຖ່າຍໃຫ້ເບິ່ງວ່າ ໂອ້ ເນາະ ຢູ່ບ້ານນີ້ກະເງິນຄຳຫາຍາກເນາະ ອາໄສແຕ່ຫາໜໍ່ໝອກໜໍ່ໄມ້ໜໍ່ຕອກມາກິນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະຄວາມແຕກຕ່າງວ່າ ເປັນຫຍັງເຮົາເຂົ້າມາເມືອງກຸງ ກຸງເທບ ກຸງໄທ ເຮົາຕ້ອງຕົກອົກຕົກໃຈເນາະ. ມັນບໍ່ແມ່ນຕົກອົກຕົກໃຈເນາະ ຊຶ່ງເຮົາຕື່ນເຕັ້ນກັບສິ່ງທີ່ພັດທະນາແລ້ວ ພໍ່ແມ່ພີ່ນ້ອງເນາະ ສິ່ງທີ່ມັນຈະເລີນແລ້ວ ທີ່ເຮົາບໍ່ເຄີຍເຫັນເນາະ. ທຸກສິ່ງທຸກຢ່າງຢູ່ປະເທດໄທເນາະ ໂອ້ ຫ້ອງນົງຫ້ອງນ້ຳ ນີ້ຄືບ່າວພອນເຂົ້າໄປເຫັນ ກໍຕິດອົງຕິດແອເນາະ. ນີ້ແຫຼະ ຄືຫ້ອງນ້ຳບ້ານເຮົານີ້ ຕາມປອກຕາມປ້ຳນ້ຳມັນ ບາງປ້ຳກໍຍັງບໍ່ມີຫ້ອງນ້ຳໃຫ້ໃຊ້ບໍລິການຊ້ຳເນາະ. ນັ້ນແຫຼະ ແຕ່ເຮົາກໍບໍ່ດ້ອຍພັດທະນາປະເທດລາວ ບໍ່ແມ່ນວ່າດ້ອຍປະເທດຕົວເອງ ນີ້ເຮົາເວົ້າແບບວ່າຕາມຄວາມຈິງເນາະ ເຮົາບໍ່ໄດ້ແບບວ່າໄປບິດເບືອນ ຫຼືໄປດ່າໄປແຊ່ງຫຍັງ ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ. ນີ້ບ່າວພອນກໍເວົ້າແຕ່ຄວາມຈິງເທົ່ານັ້ນເນາະ. ທຸກຄົນກໍບໍ່ຕ້ອງຫ່ວງບ່າວພອນດອກວ່າ ຊົມໄທນັ້ນໆ ບໍ່ແມ່ນເນາະ ບ່າວພອນກໍບໍ່ໄດ້ເວົ້າເກີນເຫດເກີນເລີຍເນາະ. ບາງຄົນເຂົາກໍຊິເຂົ້າໃຈດອກ ຊຶ່ງເຮົາກໍເປັນຄົນບ້ານນອກເນາະ ເຮົາບໍ່ເຄີຍຮູ້ເຄີຍເຫັນເນາະ. ຂະໜາດເມືອງຫຼວງວຽງຈັນນີ້ ບ່າວພອນກໍຍັງບໍ່ເຄີຍໄປເນາະ ບ່າວພອນກໍຢາກໄປເຫັນຢູ່ເນາະ ພໍ່ແມ່ພີ່ນ້ອງ. ແຕ່ເຫັນແຕ່ໃນໂທລະທັດທີວີກໍຊິບໍ່ລື່ນກັນກັບສະຫວັນນະເຂດດອກມັ້ງເນາະ. ສະຫວັນນະເຂດກໍມີບໍ່? ກໍຈະເລີນ ກໍຈະເລີນຢູ່ເນາະທຸກຄົນ ແຕ່ວ່າມັນກໍບໍ່ມີຕຶກສູງຄືຢູ່ໄທເນາະ. ຕຶກທຳມະດາທົ່ວໄປ ສາມ ສີ່ ຫ້າ ຊັ້ນ ຫົກຊັ້ນນີ້ກໍມີເນາະ ພໍ່ແມ່ພີ່ນ້ອງ ແຕ່ຕຶກສູງໆ ອະລັງກອກອະລັງການນີ້ຍັງບໍ່ມີເນາະ. ແຕ່ອະນາຄົດອາດຈະມີ ເພິ່ນອາດຈະສ້າງຂຶ້ນນັ້ນແຫຼະ ພໍ່ແມ່ພີ່ນ້ອງ. ຄລິບນີ້ກໍຈົບເປັນພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ແຄ່ມາຕອບເມັ້ນອ້າຍເພິ່ນ ອ້າຍເພິ່ນມາບອກວ່າບ່າວພອນເຄີຍໄປຈັກປະເທດແລ້ວ ເພາະວ່າຄືມາເວົ້າໄທຈະຫຼົງຈະເລີນ ເນາະ. ປະເທດໄທນີ້ກໍຖືວ່າ ເບີຕົ້ນໆແຫຼະເນາະ, ຕິດທັອບໃນໂລກແຫຼະເນາະ. ຄວາມຈະເລີນ ການພັດທະນາກໍທຽບເທົ່າກັບປະເທດທີ່ເພິ່ນພັດທະນາພຸ້ນແຫຼະ ປະເທດໄທກໍເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກໍຈົບໄປພຽງເທົ່ານີ້ເດີ.